ຄັນບໍ່ເຊື່ອຂ້ອຍກໍຊິໃສ່ໂພຈິໄລແທ້ໆນະ. ເບີ 4 ໜຶ່ງ ສອງ ສາມ ສີ່ ຖາມຄົນສົ່ງແລ້ວມາຝາກທະນາຄານເດີ ATM ເດີ ເປີດສຳລັບລໍແມ່ອອກຢູ່ເດີ ລໍພໍ່ອອກແມ່ອອກ ບ້ານໃກ້ບ້ານໄກເດີ ATM ດອນປາໄຫຼ ເປີດລໍຖ້າຍາດໂຍມເດີ ມາຝາກມາຝັງໄວ້ ບຸນກຸສົນຍ່ອມນຳໃຫ້ມີຄວາມສຸກ ເກີດມາຊາດໃດກໍມີຄວາມສຸກ ລ່ຳລວຍ ໂຊກໝານລ່ຳລວຍ ໄດ້ຜົວສວຍເມຍງາມເດ້ ຜົວຫຼໍ່ເມຍງາມ ດ້ວຍບຸນກຸສົນ. ແມ່ ໂມເທົ່າໃດລູກ? ຊື່ວ່າແນວໃດ? ຊື່ນາງ ຢູ່ບ້ານໃດ? ດົງເຫັນ ໂມທະນາ 10,000 ກີບ ສາທຸ. ຈະສ່ຽງຊີກໍສ່ຽງເລີຍລູກ. ເອົາ ເປີດ ATM ເດີ ເປີດ ATM ATM ບຸນເດີນີ້ເດີ ແມ່ເຖົ້າໃຫຍ່ໃຈດີ. ຮະ ໄຊຍະເພັດ ຊື່ ຂໍຊື່ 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 ຊື່ຄົນ ຊື່ຄົນ. ໄຊຍະເພັດເນາະ ໄຊຍະເພັດ ທ້າວໂພສີ ໂມທະນາ 20,000 ກີບ. ບ້ານຫຍັງເກາະ? ດົງຄຸງ ເມືອງໜອງບົກ ສາທຸ ແຂວງຄຳມ່ວນ ສາທຸ. ເອົາ ມາ ມາເດີພີ່ນ້ອງເດີ ມາຝາກທະນາຄານເດີ. ໂອ້ ແມ່ອອກນ້ອຍມີອັນແກ້ມສອງແກ້ມ ຮູບແດງ ອອງຕອງນີ້. ເອົາ ລູກຫຼ້າ ບ້ານໃດລູກ? ບ້ານນາຊາຍທອງ ແມ່ອອກພິນ ພິນ ໂມທະນາ 10,000 ກີບ. ນາຊາຍທອງ ນາຊາຍນ້ອຍ ນາຊາຍໃຫຍ່ ແມ່ອອກຫຍັງແນວນີ້? ແມ່ອອກຫຍັງເກາະ? ຮະ ແມ່ອອກທອງ ມາແຕ່ບ້ານດົງພຸງ ດົງຄຸງ ເມືອງໜອງບົກ ແຂວງທ່າແຂກ ແຂວງຄຳມ່ວນ ສາທຸ 20,000 ກີບ. ແມ່ອອກນີ້ບ້ານໃດ? ແມ່ຄູນ ນາຊາຍ ໂມທະນາ 20,000 ກີບ. ແມ່ເຖົ້າໃຫຍ່ໃຈດີຍາມບໍ່ຮ້າຍ 10,000 ກີບ. ແມ່ເຖົ້າຫຍັງຊື່? ຮະ ແມ່ຕູ້ມ່ວນ ບ້ານນາຊາຍບໍ? ເຈົ້າ ຢູ່ດີມີແຮງເດີແມ່ເຖົ້າເດີ ອາຍຸໝັ້ນຂວັນຍືນເດີ. ອັນນີ້ແມ່ເຖົ້າຫຍັງນໍ? ແມ່ເຖົ້າລັນ ບ້ານນາຊາຍ 10,000 ກີບ ສາທຸ. ເອົາ ຜູກແຂນພຸ້ນເດີ ແມ່ອອກ ຜູກແຂນຢູ່ພຸ້ນເດີ ໄປຜູກແຂນທາງພຸ້ນເດີ ຄຸນແມ່ເດີ. ເຈົ້າ ເຈົ້າ ໄປຜູກແຂນທາງພຸ້ນ ໄປຜູກບ່ອນເພິ່ນຜູກເດີ. ເອົາ ຜູ້ບ່າວບ້ານໃດ? ບ້ານນາຊາຍ ຊື່ແນວໃດ? ເຂົາຊື່ຂາວ 10,000 ກີບ. ຜູ້ບ່າວນີ້ຊື່ຫຍັງ? ຮະ ອອກສາຍພອນ ບ້ານນາຊາຍ 20 ບາດບໍ? ແມ່ອອກເກດມະນີ ໂມນ ເຫຼືອຜູ້ບ່າວ 40 ບາດ. ຜົວກັບເມຍ ຫຼືຜູ້ສາວຜູ້ບ່າວ? ຜົວກັບເມຍເນາະ. ນາຊາຍໃຫຍ່ ຫຼືນາຊາຍນ້ອຍ? ເຈົ້າ ເຈົ້າ ຂໍໂຊກດີ ຢູ່ດີມີແຮງເດີ ມີຄວາມສຸກຄວາມຈະເລີນ ຫາຍພະຍາດໂລຄາ ຄ່ອຍໄປຄ່ອຍມາ. ໂອ້ ມື້ນີ້ຊິໄປຮອດໃສມື້ນີ້? ຮອດພະລານພຸ້ນບໍ? ໂອ້ ມາຮອດອັນນັ້ນ ບ້ານພະໄຕປິດົກ ບ້ານອັນນັ້ນ ລືມລະ ລືມຊື່ລະ. ເອົາ ຜູ້ບ່າວເຂົ້າມາ ເຂົ້າມາ ຍົກມື ຍົກມືໄຫວ້ ເອົາ ມາ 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 ມາ. ຊື່ຫຍັງນີ້? ຊື່ຫຍັງລູກ? ຊື່ປອນ ປອນ ດອນປາໄຫຼບໍ? ກັບຜົວ ໂມລະ 10 ຜູ້ລະ 10,000 ເມຍກັບຜົວ ໂມທະນາຜູ້ລະ 10,000 ກີບ ລວມກັນເປັນ 20,000 ກີບ. ໄດ້ຜົວບ້ານໃດໂຕ? ດົງມະກອກບໍ? ເອົາ ຢູ່ດີມີແຮງລູກຫຼານ ໄປຫົດໄປສົງ ແລ້ວກະຖອດໝວກຖອດເກີບ. ຄຸນນຳພໍ່ນຳແມ່ ມາສົ່ງພໍ່ແມ່ໃນວັນສົງການ ກໍຂອບຄຸນ ຂອບຄຸນນຳພໍ່ນຳແມ່ ຫາເງິນໄດ້ ໃຫ້ລ່ຳໃຫ້ລວຍ ຂໍໃຫ້ພໍ່ແມ່ສຸຂະພາບແຂງແຮງ ຢູ່ດີມີແຮງ ລູກກໍຢູ່ດີມີແຮງ ເງິນນະຄຳກໍໃຫ້ໄດ້ ເວົ້າດັງໆແດ່ ນຳລ່າງເດີ ຍັບມາໃກ້ແດ່ ເຈົ້າກໍເວົ້າດັງໆດີກວ່າ ຫາເງິນຫາຄຳໄປດີ ຫາເງິນຫາຄຳໃຫ້ຕະຫຼອດປອດໄພ ຫາເງິນໄດ້ເງິນໄດ້ຄຳເດີ ໃຫ້ເຖົ້າແກ່ ຢູ່ດີມີແຮງ ຢູ່ດີມີແຮງ ໃຫ້ເຈັບຢ່າໄດ້ໄຂ້ຢ່າມີເດີລູກເດີ ສາທຸ ເວົ້າ ເວົ້າ ເວົ້າມາເດີ ເຮົາເວົ້າບໍ່ເປັນ ຂໍໃຫ້ບໍ່ໃຫ້ບາບໃຫ້ເວນເດີ ລູກໄຫ້ລູກດ່າ ໃຫ້ຢູ່ດີມີແຮງເດີ ລູກຂໍບຸນຂໍຄຸນນຳພໍ່ນຳແມ່ ເຮົາຫາເງິນຫາຄຳໃຫ້ມັນໄດ້ ໃຫ້ມັນມີຄື ຄືເດີ ເພິ່ງຈັບກ້ອງຢູ່ ຂັດ ມັນບໍ່ເຫັນຫົວສຸເຈົ້າ ເອົາຢູ່ດີມີແຮງ ໄດ້ ມາລູກສາວຫຼ້າມາ ອັນນັ້ນກັບໃຫ້ໂຊກໃຫ້ໝານ ຢູ່ດ້ານໃຫ້ປອດໄພ. 20 ລ້ານນີ້ 20 ລ້ານ ແຕ່ຄ່າດອງ 50 ລ້ານກໍບໍ່ໄດ້ 20 ລ້ານກໍໄດ້ຢູ່ ເວົ້າແບບນັ້ນເວົ້າ ເວົ້າກໍຕາຍອີ່ຫຼີຢູ່ ໄປມາ 20 ລ້ານກໍບໍ່ໄດ້ ລຸກແຕ່ເຊົ້າແດ່ ເຮັດວຽກເຮັດງານ ນອນຕື່ນສວຍຫຼາຍ ຕື່ນຝົນຫຼາຍ ຂີ້ຄ້ານຫຼາຍ ອຸ້ຍ ຈະອອກກ້ອງອີກແລ້ວ ລູກສາວຫຼ້າໄປຂີ້ຄ້ານ ໄດ້ຄ່າດອງ 50 ລ້ານ 20 ລ້ານກໍເຮັດໄດ້ ບອກໃຫ້ ປຽກເບິດ ໄດ້ຄືຄວາມຫວັງເດ້ ສາວຫຼ້າເວົ້າ ບໍ່ຢາກເອົາເງິນລະບໍ່ 20 ລ້ານເຮັດໄດ້ ເງິນກໍປິວໝົດເດ້ ພີ່ນ້ອງເອີຍ ເຮັດແຕ່ເຊົ້າ ລຸກແຕ່ເຊົ້ານະ ໃຫ້ລຸກແຕ່ເຊົ້າ ລຸກແຕ່ເຊົ້າ ໜຶ້ງເຂົ້າໃຫ້ພໍ່ໃຫ້ແມ່ກິນເດີ ຂີ້ຄ້ານຫຼາຍ ໝົດເລີຍ ໝົດເລີຍ ຈົບຄລິບກ່ອນເນາະ. ເຮືອນຊານພໍ່ແມ່ພີ່ນ້ອງເນາະ ແມ່ນ້ອງອໍກໍຈະຂໍຈົບຄລິບໄວ້ພຽງສ່ຳນີ້ເດີ ຂອບບຸນຂອບຄຸນທາງພະອາຈານເນາະ ທີ່ມາສ້າງເຮືອນແມ່ນ້ອງອໍ ຄັນບໍ່ມີພະອາຈານກໍບໍ່ມີວັນນີ້ ແມ່ນ້ອງອໍມີແຕ່ມືສິບນິ້ວເນາະ ກໍຂອບອົກຂອບໃຈຫຼາຍໆນຳເພິ່ນ ໃຫ້ເພິ່ນຢູ່ດີມີແຮງ ປີໃໝ່ຟ້າໃໝ່ເດີ ແມ່ພີ່ນ້ອງເນາະ ເວົ້າຜິດພາດກັນໄດ້ກໍຂໍໂທດຂໍອະໄພເດີ ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນເນາະ ແມ່ນ້ອງອໍກໍຊິຂໍຂອບອົກຂອບໃຈຫຼາຍໆເດີ ນຳແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ພະອາຈານທີ່ມາສ້າງເຮືອນໃຫ້ແມ່ນ້ອງອໍເນາະ ກໍຂອບບຸນຂອບຄຸນນຳເພິ່ນຫຼາຍໆເນາະ ແມ່ນ້ອງອໍກໍຂອບອົກຂອບໃຈ ດີໃຈ ລູກກໍຫາກໍມາແຕ່ໄທເນາະ ຮອດກໍລູກກໍດີໃຈນຳແມ່ ແມ່ໄດ້ເຮືອນໄດ້ຊານ ກໍບໍ່ໄດ້ລືມບຸນລືມຄຸນເດີ ພໍ່ແມ່ພີ່ນ້ອງເນາະ ທັງພະອາຈານ ທັງ FC ໝົດທຸກໆຄົນເນາະ ທີ່ມາຊ່ວຍແມ່ນ້ອງອໍມື້ນີ້ວັນນີ້ ໄດ້ເຮືອນໄດ້ຊານແລ້ວກໍບອກ ແມ່ນ້ອງອໍກໍບໍ່ລືມບຸນລືມຄຸນເດີ ແມ່ນ້ອງອໍກໍຊິຂໍຂອບອົກຂອບໃຈຫຼາຍໆ ເວົ້າຜິດພາດກັນໄດ້ກໍຂໍໂທດຂໍອະໄພເນາະ ແມ່ນ້ອງອໍກໍເວົ້າບໍ່ທົ່ວບໍ່ພຽງເດີ ໄທກະມຸແຖວຫຼວງພະບາງ ພາສາລາວກໍເວົ້າບໍ່ທົ່ວ ກໍຂໍໂທດຂໍອະໄພຫຼາຍໆເນາະ ມື້ນີ້ກໍຈົບຄລິບພຽງແຕ່ສ່ຳນີ້ ຂໍໂທດຂໍອະໄພເດີ ມື້ໜ້າພໍ້ຄລິບໜ້າເນາະ.